ສະບາຍດີທຸກຄົນ, ສຳລັບຄລິບນີ້ເນາະ ສາວອນມາຊ້າແຕ່ກະມາເນາະທຸກຄົນ. ຄືສາວອນກໍຄິດວ່າທຸກຄົນກໍໜ້າຈະໄດ້ຮັບຮູ້ຂ່າວມາແລ້ວຫຼາຍໆຄົນ ເນື່ອງຈາກວ່າເປັນຂ່າວທີ່ໂດ່ງດັງເລີຍໃນ ສປປ ລາວເຮົາ ແລະ ທາງການລາວ ທາງການໄທ ຕອນນີ້ກຳລັງຮ່ວມມືກັນ ທີ່ມີຄົນຕິດຢູ່ໃນຖ້ຳເຈັດຄົນ ຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ສປປ ລາວ ທຸກຄົນ. ນະຕອນນີ້ທາງການລາວເຮົາກໍໄດ້ສະເໜີໄປຫາທາງການໄທແລ້ວ ເພື່ອຂໍຄວາມຊ່ວຍເຫຼືອເນາະທຸກຄົນ ຈາກປະເທດໄທ ຈາກກູ້ໄພຂອງເມືອງໄທນັ້ນເອງທຸກຄົນ. ແລ້ວເມື່ອຄືນນີ້ເນາະ ສາວອນເຫັນໂພສຂອງພີ່ປອນເນາະ ພີ່ປອນ ຈັກກິດ ທຸກຄົນ ທີ່ເພິ່ນເປັນກູ້ໄພຂອງເມືອງໄທ ເປັນກູ້ໄພທີ່ມີຊື່ສຽງໂດ່ງດັງໃນປະເທດໄທ ເພິ່ນເອົາລົງເພຈເນາະ ສາວອນກໍເລີຍໄດ້ໄປເຫັນເນາະ. ດຽວສາວອນຈະຂໍອະນຸຍາດມາອ່ານໃຫ້ທຸກຄົນໄດ້ຟັງນຳກັນເດີ້. ໜັງສືຈາກທາງການລາວມາແລ້ວ ໃຫ້ອາສາທັງໝົດ ແລະ ພະນັກງານພ້ອມພຽງກັນ ທີ່ສຳນັກງານໃຫຍ່ ເພື່ອຈັດຕຽມອຸປະກອນ ແລະ ຈະເດີນທາງໄປຍັງປະເທດລາວ ໄປສະໜັບສະໜູນຊ່ວຍເຫຼືອຄົນຕິດພາຍໃນຖ້ຳເຈັດຄົນ ເນັ້ນຢ້ຳໃຫ້ພ້ອມພຽງກັນໃນເວລານີ້. ທຸກຄົນ ແລ້ວສາວອນຈະຂໍອະນຸຍາດອ່ານໃບສະເໜີຂອງທາງການລາວເຮົາໄດ້ສະເໜີໄປທາງການໄທເນາະທຸກຄົນເນາະ. ນີ້ເນາະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນເນາະທຸກຄົນ. ສະມາຄົມອາສາເພື່ອປະຊາຊົນລາວ ແລ້ວກະມີເບີໂທຫ້ອງການເນາະທຸກຄົນ ເລກທີ 177 ເນາະ ວັນທີ 23 ເດືອນ 5 2026 ໃບສະເໜີເນາະ ຮຽນສະມາຄົມສາຍທານປະເທດໄທ ເລື່ອງຂໍການສະໜັບສະໜູນບຸກຄະລາກອນ ແລະ ອຸປະກອນຈັກດູດນ້ຳ ວັດຖຸຕ່າງໆ ໄປຮ່ວມຊ່ວຍເຈັດຊີວິດຕິດຖ້ຳທີ່ແຂວງໄຊສົມບູນ ເມືອງລ່ອງແຈ້ງ. ອີງຕາມຂໍ້ຕົກລົງວ່າດ້ວຍການຮອງຮັບເອົາສະມາຄົມອາສາເພື່ອປະຊາຊົນລາວ ມາຂຶ້ນກັບຄະນະຈັດຕັ້ງສູນກາງພັກ ສະບັບເລກທີ 209/ຄຈສພ ລົງວັນທີ 4 ກຸມພາ 2026 ທີ່ນະຄອນຫຼວງວຽງຈັນ. ອີງຕາມໃບທະບຽນສະມາຄົມອາສາເພື່ອປະຊາຊົນລາວ ເລກທີ 79/ພລ ລົງວັນທີ 9 ກຸມພາ 2026. ອີງຕາມໜັງສືສະເໜີຂໍການຊ່ວຍເຫຼືອຂອງຫ້ອງວ່າການເມືອງລ່ອງແຈ້ງ ແຂວງໄຊສົມບູນ ລົງວັນທີ 23 ພຶດສະພາ 2026 ວ່າດ້ວຍການຂໍຄວາມຊ່ວຍເຫຼືອ ຊ່ວຍເຈັດຊີວິດຕິດຖ້ຳ. ສະມາຄົມອາສາເພື່ອປະຊາຊົນລາວ ຖືເປັນກຽດສະເໜີມາຍັງທ່ານ ເພື່ອສະໜອງບຸກຄະລາກອນວິຊາສະເພາະ ແລະ ອຸປະກອນ ເພື່ອໄປຊ່ວຍປະກອບສ່ວນຊ່ວຍສັງຄົມລາວ ຕໍ່ຈາກເຫດການຄົນຕິດຖ້ຳຈຳນວນເຈັດຄົນ ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ, ເຊິ່ງປັດຈຸບັນອາດບໍ່ພຽງພໍຕໍ່ການຊ່ວຍເຫຼືອ ແລະ ສິ່ງທີ່ຕ້ອງການເພີ່ມເຕີມ, ຊຶ່ງມີລາຍລະອຽດດັ່ງນີ້: ໜຶ່ງ ບຸກຄະລາກອນວິຊາສະເພາະ, ສອງ ເຄື່ອງຈັກດູດນ້ຳ, ປັ່ນໄຟຟ້າ, ເຄື່ອງສະແກນຄື້ນຄວາມຮ້ອນຫາຄົນ. ດັ່ງນັ້ນ, ສະມາຄົມອາສາເພື່ອປະຊາຊົນລາວຈຶ່ງອອກໃບສະເໜີສະບັບນີ້ໃຫ້ທ່ານ ເພື່ອພິຈາລະນາຊ່ວຍເຫຼືອຕາມຄວາມສາມາດຂອງທ່ານ, ບໍ່ວ່າຈະໜ້ອຍຫຼືຫຼາຍ. ຫວັງຢ່າງຍິ່ງວ່າທ່ານຄົງຈະພິຈາລະນາໃຫ້ການຮ່ວມມືຊ່ວຍເຫຼືອຕາມສົມຄວນດ້ວຍ. ອັນນີ້ກໍມີລາຍເຊັນປະທັບຕາເນາະ ປະທານສະມາຄົມອາສາເພື່ອປະຊາຊົນລາວທຸກຄົນ. ໂອ້ໂຫ ແລ້ວເນາະທຸກຄົນ, ທາງການໄທເພິ່ນໄດ້ຮັບຂໍ້ສະເໜີຈາກທາງການລາວເຮົາແບບນີ້, ເພິ່ນກໍບໍ່ຢູ່ນິ່ງທຸກຄົນ, ເພິ່ນກໍເຕັມໃຈຍື່ນມືເຂົ້າມາຊ່ວຍປະເທດລາວເຮົາຢ່າງເຕັມໃຈທຸກຄົນ. ສັງເກດໄດ້ແບບວ່າໃນໂຊຊຽວຂອງຄົນໄທ ຂອງປະເທດໄທ ເພິ່ນລົງນະຫຼາຍແຮງທຸກຄົນເອີຍເນາະ, ມີຫຼາຍ ແລະ ສາວອນກໍເຊື່ອວ່າຫຼາຍໆຄົນ ທັງຄົນລາວ ທັງຄົນໄທນະ ໄດ້ເຫັນ. ແລະ ໃນຖານະທີ່ສາວອນເປັນຄົນລາວ ຄືສາວອນແບບຕື່ນຕັນໃຈອີ່ຫຼີທຸກຄົນ, ດີໃຈນະເນາະ. ປະເທດລາວເຮົາເຈີວິກິດ ເຈີບັນຫາແບບນີ້ ຄືຄົນໄທເພິ່ນຍື່ນມືເຂົ້າມາຊ່ວຍເປັນຄົນແລກ. ນີ້ເນາະ ຈຶ່ງບອກວ່າເປັນບ້ານພີ່ເມືອງນ້ອງ. ແລ້ວພີ່ປອນ ຈັກກິດ ທຸກຄົນ ເພິ່ນກໍໄດ້ເດີນທາງມາທີ່ປະເທດລາວແລ້ວ. ສາວອນຈະຂໍອະນຸຍາດອ່ານຄອມເມັນໃນໂພສນີ້ໃຫ້ທຸກຄົນຟັງນຳກັນເດີເນາະ. ຂໍໃຫ້ທີມງານເດີນທາງປອດໄພນະຄະ. ຂໍຂອບຄຸນແທນຍາດພີ່ນ້ອງ ແລະ ຊາວລາວທຸກໆຄົນ. ສອງໃນເຈັດທີ່ຕິດໃນຖ້ຳ ຄືຫຼານຊາຍ ແລະ ນ້ອງຊາຍ ລູກພີ່ລູກນ້ອງຂອງເຮົາເອງ. ອຸ້ຍ ອຸ້ຍ ທຸກຄົນ ຂໍໃຫ້ປອດໄພເດີເນາະ. ຕໍ່ມາເນາະ ຂໍໃຫ້ເດີນທາງປອດໄພກັນທຸກຄົນນະ ບຸນຮັກສາເດີຄ່ະ. ຂໍໃຫ້ທຸກຄົນປອດໄພ ຂໍໃຫ້ພີ່ນ້ອງທາງຝັ່ງລາວປອດໄພທຸກໆຄົນເດີ ຂອບຄຸນມາກໆເລີຍນະຄະເນາະ. ນີ້ຄືແບບຄອມເມັນຂອງພີ່ໆຄົນໄທເນາະ. ຂອບຄຸນຄັບພີ່ປອນທີ່ມາຊ່ວຍປະເທດລາວ ຂໍໃຫ້ທຸກຄົນປອດໄພນະຄັບ ສູ້ໆ. ນີ້ເນາະ ແລ້ວກໍມີທຸງຊາດລາວກອດກັນ ແລ້ວກໍມີທຸງຊາດໄທ ເດີນທາງປອດໄພຄັບພີ່. ອຸ້ຍ ທຸກຄົນ ອຸ້ຍ ຂໍໃຫ້ປອດໄພທັງເຈັດຄົນ ຂໍໃຫ້ເດີນທາງປອດໄພນະຄະ. ຂອບໃຈພີ່ນ້ອງຊາວໄທທີ່ຊ່ວຍພວກເຮົາຊາວລາວ. ອັນນີ້ໜ້າຈະເປັນຄົນລາວມາຄອມເມັນເນາະທຸກຄົນ. ຂອບຄຸນພີ່ນ້ອງໄທໄມ່ຖິ້ງກັນ. ເຮີ້ຍ ທຸກຄົນ ຂໍໃຫ້ເດີນທາງປອດໄພ ຂອບໃຈຫຼາຍໆເດີອ້າຍ ທີ່ມາຊ່ວຍພີ່ນ້ອງລາວເຮົາ. ອັນນີ້ກໍເປັນຄົນລາວເນາະ. ຂໍໃຫ້ທີມງານເດີນທາງປອດໄພ ຂອບຄຸນຄົນໄທທີ່ມີນ້ຳໃຈທີ່ຊ່ວຍເຫຼືອຄົນທີ່ຕິດໃນຖ້ຳ ສປປ ລາວ ຂໍໃຫ້ທຸກຄົນປອດໄພ ຂໍໃຫ້ປາຕິຫານມີຈິງ. ຕິດຕາມຂ່າວຢູ່ນະຄະ. ຂໍອົງພະສະຫຍາມເທວາສິດທິລາດຊ່ວຍຄຸ້ມຄອງທີມງານຂອງນ້ອງປອນຄັບ. ເດີນທາງປອດໄພຄັບອ້າຍ. ຂໍໃຫ້ເດີນທາງປອດໄພທັງໄປທັງກັບນະຄັບ. ຂໍໃຫ້ເດີນທາງປອດໄພທຸກຄົນ. ເປັນກຳລັງໃຈໃຫ້ກັບທີມງານທຸກຄົນ ແລະ ຂໍໃຫ້ປອດໄພຄ່ະ. ຂອບຄຸນທຸກຄົນສຳລັບການສະໜັບສະໜູນ. ຂໍໃຫ້ພະເຈົ້າອວຍພອນທຸກຄົນ. ນີ້ເນາະທຸກຄົນ ສ່ວນຫຼາຍຄອມເມັນເນາະ ກໍຈະໄປທິດທາງດຽວກັນ ກໍຈະແບບມາຂອບຄຸນ ແລ້ວກໍຂໍໃຫ້ທຸກຄົນປອດໄພເນາະ. ທັງຄົນລາວ ທັງຄົນໄທກໍມາຄອມເມັນນຳກັນ. ຄົນລາວກໍຂອບຄຸນປະເທດໄທ ຄົນໄທກໍຂໍໃຫ້ຄົນລາວປອດໄພ. ເຮີ້ຍ ທຸກຄົນ ນີ້ເນາະ ເຮົາໄດ້ເຫັນແບບນີ້ນະ ຄືສຳລັບສາວອນ ຄືແບບເຮັດຄລິບກ່ຽວກັບປະເທດລາວ ປະເທດໄທ ແບບໃຫ້ຄົນລາວຄົນໄທຮັກກັນ ສາມັກຄີກັນແບບນີ້ ແລ້ວສາວອນມາໄດ້ເຫັນແບບນີ້ ສາວອນປຶ້ມແຮງທຸກຄົນ ປຶ້ມໃຈອີ່ຫຼີ ແບບມັນຊຶ້ງໃຈທຸກຄົນ. ອັນນີ້ສາວອນຕ້ອງຂໍກາບຂອບພະຄຸນເປັນຢ່າງສູງເນາະ ທຸກໆຢ່າງ ທຸກໆໜ່ວຍງານ ທຸກໆຄົນ ປະເທດໄທເນາະ ຂອບຄຸນທີ່ເຫັນເຮົາເປັນພີ່ນ້ອງ ເຫັນແບບ ເຫັນຄວາມລຳບາກແລ້ວແບບນິ່ງເສີຍບໍ່ໄດ້. ຂໍຂອບພະຄຸນທີ່ແບບຍື່ນມືເຂົ້າມາຊ່ວຍໃນຄັ້ງນີ້ເນາະ ແລ້ວກໍຫຼາຍໆຄັ້ງທີ່ຜ່ານມາ ຄືຄົນໄທ ປະເທດໄທຊ່ວຍປະເທດລາວຫຼາຍອີ່ຫຼີທຸກຄົນ. ອັນນີ້ສາວອນຕ້ອງຂໍກາບຂອບພະຄຸນ ແລ້ວເຮົາກໍໄດ້ເຫັນໄດ້ຊັດແລ້ວເນາະທຸກຄົນ. ນີ້ເນາະທຸກຄົນ ປະເທດໄທ ຝາກທຸກຄົນເປັນກຳລັງໃຈໃຫ້ທຸກຄົນ ແລະ ສົ່ງກຳລັງໃຈໃຫ້ທຸກຄົນ. ໃນຖານະທີ່ສາວອນເປັນຄົນລາວ ສາວອນກໍຂໍສົ່ງກຳລັງໃຈໃຫ້ທຸກຄົນທີ່ເຂົ້າມາຊ່ວຍ ແລະ ກໍຂໍໃຫ້ປາຕິຫານມີຈິງ ຂໍໃຫ້ທັງເຈັດຄົນທີ່ຕິດໃນຖ້ຳປອດໄພ. ສາວອນກໍຫວັງຢ່າງຍິ່ງວ່າທຸກຄົນຕ້ອງປອດໄພ ເພາະວ່າພາຍໃນຖ້ຳເນາະ ກໍໜ້າຈະມີຈຸດທີ່ແບບວ່ານ້ຳຖ້ວມບໍ່ເຖິງ ແລ້ວແບບທັງເຈັດຄົນຈະໄປຢູ່ຈຸດນັ້ນເພື່ອລໍຖ້າຄວາມຊ່ວຍເຫຼືອຈາກພີ່ນ້ອງຊາວລາວ ແລະ ພີ່ນ້ອງຊາວໄທ. ຂໍໃຫ້ທຸກຄົນປອດໄພ ຂໍໃຫ້ປາຕິຫານມີຈິງ. ນີ້ເນາະທຸກຄົນ ທີ່ສາວອນມັກບອກວ່າ ໄທລາວພີ່ນ້ອງກັນ ຍາມທະເລາະກະທະເລາະເໝືອນພີ່ນ້ອງ ສຸດທ້າຍເຮົາຖິ້ມກັນບໍ່ໄດ້. ຍາມຮັກກັນ ເຮົາກໍຮັກກັນສຸດໃຈທຸກຄົນ. ຍາມເຫັນໃຈ ເຮົາກໍເຫັນໃຈກັນຢ່າງສຸດຊຶ້ງເລີຍ. ສະຖານະການຕອນນີ້ກໍຄືບອກໄດ້ຊັດແລ້ວວ່າເປັນແນວໃດ. ແລະ ນີ້ແຫຼະທຸກຄົນ ເຫດຜົນທີ່ສາວອນຕັ້ງຊື່ຊ່ອງຂອງໂຕເອງວ່າ ສາວອນວ້າວໄທລາວ. ເພາະແບບນີ້ ແລະ ສາວອນໄດ້ມາເຫັນສະຖານະການທີ່ຍາກລຳບາກແບບນີ້ແລ້ວ ພີ່ຄົນໄທຍື່ນມືເຂົ້າມາຊ່ວຍ ຊຶ້ງໃຈອີ່ຫຼີທຸກຄົນ. ກາບຂອບພະຄຸນທຸກພາກສ່ວນທີ່ມີສ່ວນກ່ຽວຂ້ອງກັບເຫດການໃນຄັ້ງນີ້ ບໍ່ວ່າຈະໃຜກໍຕາມ. ຂໍໃຫ້ກຳລັງໃຈພີ່ນ້ອງຊາວລາວ ແລ້ວກໍຂໍຂອບພະຄຸນພີ່ນ້ອງຊາວໄທອີ່ຫຼີ. ເຈີກັນຄລິບຕໍ່ໄປທຸກຄົນ. ຂໍໃຫ້ທຸກຄົນປອດໄພ.